ເວ. ແອັກຊັນ. ໜ້າກ້ອງເວ 40. ຍິງຫວະ? ເອົາລົງ ເອົາລົງ ເອົາລົງ. ສັ່ນມືໄປສັ່ນ. ງາມຂະໜາດນີ້ວ່າບັນຍາກາດ. ປັນປັນກຳລັງຂີ່ລົດມາ. ເປັນຈັ່ງໃດ? ມື້ນີ້ບັນຍາກາດຄືວ່າຄຶກຄື້ນມ່ວນຊື່ນເນາະ. ໂອ້ ຮ້ອນອົບອ້າວຫຼາຍ. ອົບອ້າວແນວໃດ? ແຕ່ວ່າມັນເອົາເນາະ. ອົບອ້າວແນວໃດ? ໂອ້ ທັງຮ້ອນ ທັງເອົາ ທັງອົບ ບໍ່ຊ່າງຊິເວົ້າເລີຍ. ໂອ້ ງາມເນາະ ດຽວເຂົ້າໄປສີຂຽວ ໂອ້ຍ ອັນຍະມະນີ. ຕຶກຮ່ຳຕຶກຮຽນກໍສວຍສົດງົດງາມຈັ່ງຊີ້ແຫຼະ. ຊິວ່າບໍ່ງາມກໍບໍ່ໄດ້ ຕຶກຕົວເອງຮຽນເດ້. ອາຈານພິມມາສອນ ກຳລັງຊິຂຶ້ນສອນ. ນີ້ກໍຜູ້ສາວກໍກຳລັງຊິເມືອເນາະ. ພຸ້ນນະ ຜູ້ສາວຍົກ ຜູ້ສາວອາຍແລ້ວ ບໍ່ຢາກໃຫ້ຖ່າຍເອົາຫັ້ນ. ໂອ້ຍ ເບິ່ງໆໆ ອັນນີ້ເຂົາຊິຂຶ້ນມາແລ້ວ. ປັນປັນມາແຕ່ໃສ? ມາທາງຜູ້ສາວ. ມາແຕ່ໃສ? ເຂົາມາແຕ່ບ້ານ. ນີ້ກໍອາຈານກຳລັງຊິຂຶ້ນສອນແລັບເນາະ. ກຳລັງຊິຂຶ້ນສອນພາກຄ່ຳ. ສອນແລັບບໍ່ອາຈານ? ແລັບສາມບໍ່ອາຈານ? ໂອ້ຍ ບັນທຶກໄວ້ອາຈານ. ນີ້ກໍກຳລັງຊິຮຽນເນາະ ເຂົ້າຮຽນ. ລຸ້ນເອື້ອຍລຸ້ນອ້າຍຕໍ່ເນື່ອງ. ໂອ້ຍ ແບັດໝົດ. ກັບເຂົ້າມາຫ້ອງແລັບຂອງໂລບອດຄືເກົ່າ. ເປັນຕອນຄ່ຳສົນໆໜ້ອຍໜຶ່ງ ແຕ່ວ່າກໍປະຊຸມໃນສິນທະພາ ປະຊຸມລັບ. ມີແຕ່ໂປຣເຟສເຊີທັງຫຼາຍເນາະ ໂປຣເຟສເຊີ ເປັນມຸມສວຍໆງາມໆຈາກທົ່ງນາເຊ. ໂອ້ ວິວດີເລີ ໝ່ອງນີ້. ວິດີໂອ ມັນນະ ຈັ່ງແຄປເອົາ. ແລ້ວມັນຊິແພງ. ມີໂປຣເຟສເຊີໄໝ? ກໍໄປກັບໂດຍ ເວົ້າແລ້ວແມ່ ຄົນສຳພາດ. ເຮົາຈະໄປເວົ້າອັດສຽງໃສ່ເອົາ. ໂອ້ ຍັງບໍ່ທັນແລ້ວກັບມຸມດ້ານນອກ ໂງ່ໆມາຢູ່. ຍັງບໍ່ທັນແລ້ວກັບມຸມດ້ານນອກ. ກຳລັງຫຍອກກັນຄືເດັກນ້ອຍ ມ.ປາຍ ຮຽນຈົນຊິຈົບ ຈົນຊິເປັນພໍ່ຄົນແລ້ວເນາະ. ຍັງຫຼິ້ນກໍຄືເດັກນ້ອຍ. ໂອ້ຍ ຕ້ອງເວົ້າລຸ້ນພວກເຮົານີ້ເດີ. ດ່າ ເຈົ້າດ່າຫຼືວ່າ ຍັງຫຼິ້ນຄືເດັກນ້ອຍ ລຸ້ນພວກເຮົານີ້. ຈັ່ງໃດກໍເຂົາເຈົ້ານີ້ ບໍ່ ລຸ້ນພວກເຮົາຍັງຫຼິ້ນຄືເດັກນ້ອຍ. ສັງເກດໄດ້ດອກ ເສືອ ບໍ່ຄືມະຫາໄລຈັກທີ. ເອົາ ອັນນີ້ດັອກເຕີ ໂປຣເຟສເຊີ. ເອົາແຊັບໃຫ້ຈັກບາດດູ. ເອົາລະ ສຳລັບຕອນນີ້ບັນຍາກາດ ດຽວໆ ກຳລັງມາຮອດຄ່ອຍຄ່ຳ ກຳລັງສຳພາດອັນ ສາລະ ແຕ່ວ່າພວກເຮົາກໍມີຫຼາກຫຼາຍກິດຈະກຳທີ່ວ່າໄດ້ມາເຮັດໃນມື້ນີ້ ນັ້ນກໍຄືງານໂລບອດຂອງພວກເຮົາທີ່ກຳລັງກະກຽມມາເປັນເວລາຢ່າງດີ ແລະ ອີກເມື່ອກີ້ນີ້ກໍແມ່ນທີມງານຈາກເດີ່ນສະໜາມຢູ່ທີ່ສະໂມສອນກໍໄດ້ເດີນທາງຂຶ້ນມາປະສານສົມທົບກັບ ກໍໄດ້ປະສານສົມທົບກັບທີມງານຢູ່ທີ່ການເຮັດຫ້ອງໂລບອດປະຕິບັດການຂອງພວກເຮົາ ແລະ ກໍບັນຍາກາດຕອນແລງຂອງມື້ນີ້ກໍຖືວ່າມີຄວາມເບີກບານມ່ວນຊື່ນ ແລະ ບັນຍາກາດກໍຖືວ່າເປີດແຈ້ງແຈ່ມດີ ແລະ ກໍເຫັນບັນດາອ້າຍນ້ອງຂອງພວກເຮົາ ແລະ ກໍຄູອາຈານໄດ້ ເປັນບັນຍາກາດການຮຽນສອນ ການຮຽນການສອນພາກຄ່ຳ ແລະ ກໍບັນດາພະນັກງານຕ່າງໆ ກໍໄດ້ມາຮ່ວມເບິ່ງບັນຍາກາດແຫ່ງການເບີກບານມ່ວນຊື່ນ ແລະ ກໍບັນຍາກາດແຫ່ງການເບີກໃໝ່. ເຖິງວ່າຝົນຈະບໍ່ຕົກ ແຕ່ວ່າຕົ້ນໄມ້ໃບຫຍ້າຂອງພວກເຮົາກໍຂຽວສະອື້ນຊຸ່ມເຢັນ ເພາະວ່າກໍເປັນລະດູບານໃໝ່ນີ້ແຫຼະ ປະເທດລາວຂອງພວກເຮົາກໍມີແຕ່ຄວາມສຸກ ຄວາມຈະເລີນ ຄວາມມຸ່ງມາດປາດຖະໜາ. ນີ້ກໍແມ່ນພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວຂອງພວກເຮົາ ທີ່ໄດ້ເສຍສະຫຼະເລືອດເນື້ອຕໍ່ສູ້ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນ ແລະ ໃຫ້ພວກເຮົາໄດ້ຢູ່ໄດ້ທຸກມື້ນີ້ ກໍຖືວ່າມີຄວາມຮູ້ສຶກຢ່າງເຕັມທີ່. ເອົາລະ ມາຮອດຕອນນີ້ ຂໍໃຫ້ທ່ານຜູ້ຟັງເຊີນຕິດຕາມຮັບຟັງສອງຜົນງານສຽງເພງຈາກລາຍການຂອງພວກເຮົາກັນກ່ອນ. ສຳລັບສຽງບົດເພງທີ່ຂໍມານັ້ນກໍແມ່ນ ຢືນຍາມແຄມຝັ່ງຂອງ ກັບຕາມມາດ້ວຍບົດເພງ ແດນແຫ່ງອິດສະຫຼະ. ລາຍການນີ້ສະໜັບສະໜູນໂດຍ ບໍລິສັດ ຈອນ ຈູເນຍ, ບໍລິສັດ ພູເກັດ ແອດເວັນເຊີ ແລະ ບໍລິສັດ ນະ ເອນວາຍຣອນເມັນ ລວມທັງບໍລິສັດຄູ່ຮ່ວມພັດທະນາຕ່າງໆ ເປັນຕົ້ນກໍແມ່ນບໍລິສັດ ຫົວເຫວີຍ ໃຫ້ການສະໜັບສະໜູນເປັນສັນຍານຖ່າຍທອດອອກສູ່ໂລກພາຍນອກ ແລະ ເພງຂອງພວກເຮົາກໍກຳລັງຈະເພີ່ມຂຶ້ນແລ້ວ. ຂໍໃຫ້ເຊີນທ່ານຕິດຕາມຟັງໄດ້ ນະ ບັດນີ້. ເຈົ້າແລະເນາະ ມື້ນີ້ກໍພວກເຮົາກໍໄດ້ມາຢູ່ທີ່ແບບບັນຍາກາດຄຶກຄື້ນມ່ວນຊື່ນ ທີ່ອ້າຍຄົນກຳລັງຮຽນ ກຳລັງຫຼຽວເບິ່ງຂອງພວກເຮົາເນາະ ແລະກໍບັນຍາກາດຂອງພວກເຮົາກໍຫຼາຍຄົນມາຢືນນະເນາະ ມັນກໍຫຼາຍອີ່ຫຼີນະເນາະ. ຈານພອນປະເສີດກຳລັງຊິເມືອແລ້ວ ຖ່າຍເອົາ. ຄັບ ອາຈານ. ອອກລາຍແລ້ວ.